ຢູ່ມາມື້ໜຶ່ງ ໄດ້ມີເສດຖີຄົນໜຶ່ງຊື່ທ້າວຈຳປາສັກ ໄດ້ມາຫຼົງຮັກນາງມາໂລງ ແລະ ທ້າວຈຳປາສັກນີ້ເອງກໍໄດ້ຫວັງວ່າຈະເອົານາງມາໂລງນີ້ມາເປັນເມຍໃຫ້ໄດ້. ເມື່ອທ້າວບາຈຽງຮູ້ແນວນັ້ນ, ທ້າວບາຈຽງກໍເໝືອນກັບຟ້າຜ່າລົງກາງຫົວໃຈ, ຫົວເຂົ່ານີ້ອ່ອນຊຸບໂຕລົງຢູ່ກັບພື້ນ, ໜ້າຕາມືດມົວ, ແລ້ວທ້າວກໍຂາດໃຈຕາຍຢູ່ບໍລິເວນນັ້ນ. ຂໍກາບສະບາຍດີເນາະທຸກຄົນ. ມື້ນີ້ຈະໄດ້ມານຳສະເໜີເລື່ອງລາວຕຳນານຄວາມຮັກທີ່ຍິ່ງໃຫຍ່ຂອງດິນແດນລາວໃຕ້, ເຊິ່ງເປັນຄວາມຮັກຂອງທ້າວບາຈຽງ ແລະ ກະນາງມາໂລງ, ເຊິ່ງຄວາມຮັກຂອງທັງສອງນັ້ນຖືກກີດກັ້ນໂດຍອຸປະສັກຕ່າງໆນານາ. ເລື່ອງລາວຄວາມຮັກຂອງທັງສອງຈະວຸ່ນວາຍປານໃດ ແລ້ວຄວາມຮັກຂອງທັງສອງນີ້ຈະສົມຫວັງຫຼືບໍ່? ດັ່ງນັ້ນ ເຮົາມາຮັບຊົມຮັບຟັງໄປພ້ອມໆກັນ. ໃນອະດີດທີ່ດົນນານມາແລ້ວ, ບໍລິເວນປ່າຕຶບໜາລຽບແມ່ນ້ຳຂອງ ໃນເຂດແຂວງລາວໃຕ້, ແຂວງຈຳປາສັກ, ໄດ້ມີພະຍາເສືອຮ້າຍສອງຜົວເມຍໄດ້ອາໄສຢູ່ບໍລິເວນປ່າແຫ່ງນັ້ນ. ເຊິ່ງເສືອຮ້າຍສອງຕົວນີ້ເປັນເສືອຮ້າຍທີ່ມີນິໄສດຸຮ້າຍປ່າເຖື່ອນ, ມັກຈັບຄົນທີ່ເດີນທາງໄປມາໃນແຖບນັ້ນກິນເປັນອາຫານ, ຈົນເຮັດໃຫ້ບໍ່ມີໃຜທີ່ຈະກ້າເດີນທາງຜ່ານປ່າດົງໃນເຂດບໍລິເວນນັ້ນ. ໃນລະຫວ່າງເດືອນກວ່າມານີ້, ເສືອຜູ້ເປັນເມຍໄດ້ຖືກນາຍພານຂ້າຕາຍ, ເຮັດໃຫ້ເສືອຕົວຜູ້ອອກອາລະວາດຂ້າຄົນບໍ່ເວັ້ນແຕ່ລະວັນ. ຢູ່ມາມື້ໜຶ່ງ ມີນາຍພານໜຸ່ມຊື່ວ່າພານບາລຽງ, ເປັນນາຍພານທີ່ມີສີມືໃນການຈັບສັດລ່າສັດໃຫຍ່ສັດນ້ອຍ ແລະ ກໍມີຄວາມຊຳນານໃນການເຂົ້າປ່າ. ພານໜຸ່ມບາລຽງໄດ້ອອກລ່າສັດບໍລິເວນປ່າເສືອຮ້າຍໃນເຂດນັ້ນ. ໃນລະຫວ່າງທີ່ລາວກຳລັງຍ່າງແບກໜ້າເກັກຄູ່ໃຈເດີນໄປຕາມທາງ, ລາວກໍໄດ້ຍິນສຽງຂໍຄວາມຊ່ວຍເຫຼືອຮ້ອງມາແຕ່ໄກ. ພານບາລຽງກໍໄດ້ເຂົ້າໄປລີ້ຢູ່ຕົ້ນໄມ້ຕົ້ນໜຶ່ງ ແລ້ວແນມໄປຫາທາງຕົ້ນທາງຂອງສຽງ. ພໍດີລາວໄດ້ເຫັນຊາຍໜຸ່ມຄົນໜຶ່ງທີ່ມີອາຍຸລຸ້ນລາວຄາວດຽວກັນ ກຳລັງຖືກເສືອຮ້າຍນັ້ນທຳຮ້າຍ ແລະ ກຳລັງຈະຈັບກິນເປັນອາຫານ. ພານບາລຽງບໍ່ລໍຊ້າ, ລາວໄດ້ຈັບໜ້າຄູ່ໃຈຂຶ້ນມາປະທັບບ່າ, ພ້ອມທັງຫັນປາຍລູກໜ້າໄປທາງເສືອຮ້າຍໂຕນັ້ນ. ບຶດໜຶ່ງກໍໄດ້ຍິນສຽງດັງເປັກ, ລູກໜ້າກໍໄດ້ພຸ່ງເຂົ້າສູ່ເບົ້າຕາຂວາຂອງເສືອໂຕນັ້ນ. ດ້ວຍຄວາມເຈັບປວດ, ມັນຈຶ່ງຮ້ອງຂຶ້ນດ້ວຍຄວາມໂຫດຮ້າຍ, ເຮັດໃຫ້ປ່າດົງເຂດນັ້ນສະໜັ່ນຫວັ່ນໄຫວ. ເສືອຮ້າຍຕົວນັ້ນໄດ້ປ່ຽນເປົ້າໝາຍມາເປັນພານໜຸ່ມບາລຽງແທນ, ເພື່ອຫວັງທີ່ຈະທຳຮ້າຍບາລຽງ. ບາລຽງເຫັນທ່າບໍ່ດີ ຈຶ່ງເອົາມືຈັບເອົາມີດຢູ່ແອວ ເພື່ອທີ່ຈະລໍຖ້າການເຂົ້າມາຂອງເສືອຮ້າຍຕົວນັ້ນ. ເສືອຕົວນັ້ນກະໂດດເຂົ້າມາໃສ່ພ້ອມກັບປາຍມີດຂອງບາລຽງແທງເຂົ້າສູ່ບໍລິເວນກົກຂາໜ້າຂອງເສືອ. ການຕໍ່ສູ້ລະຫວ່າງເສືອກັບຄົນດຳເນີນກັນໄປຢ່າງດຸເດືອດ. ເສືອເຫັນທ່າວ່າໂຕເອງຈະບໍ່ໄຫວ ແລະ ກໍບາດເຈັບສາຫັດຢ່າງໜັກ, ຈຶ່ງໄດ້ຕັດສິນໃຈກະໂດດເຂົ້າປ່າໜີໄປດ້ວຍຄວາມເຈັບປວດ. ຫຼັງຈາກທີ່ສະຖານະການຈົບລົງແລ້ວ, ພານໜຸ່ມບາລຽງກໍໄດ້ຍ່າງເຂົ້າໄປຊ່ວຍເຫຼືອຊາຍໜຸ່ມຄົນນັ້ນ, ພ້ອມທັງຖາມຊື່ສຽງຮຽງນາມ ແລະ ກໍໄດ້ຮູ້ວ່າຊາຍໜຸ່ມຄົນນັ້ນເປັນເສດຖີຊື່ໂອລານ. ທັງສອງພ້ອມໄດ້ພາກັນພະຍຸງກັນກັບບ້ານເພື່ອຮັກສາປິ່ນປົວໃຫ້ຫາຍດີ. ການຮັກສາດຳເນີນໄປສາມມື້ສາມຄືນກໍຫາຍຂາດ, ແລ້ວພໍ່ຂອງພານໜຸ່ມຄົນນັ້ນກໍໄດ້ຈັດພິທີສູ່ຂວັນ ແລະ ກໍແຮກສ່ຽວ. ທັງສອງຄົນສັນຍາກັນວ່າຈະເປັນສ່ຽວຮັກສ່ຽວແພງກັນໄປຕະຫຼອດ ແລະ ກ່ອນທີ່ຈະຈາກກັນ, ທັງສອງໜຸ່ມ ແລະ ກໍສັນຍາກັນອີກຕື່ມວ່າ ທັງສອງ ໃນເມື່ອລູກເກີດຂຶ້ນມາແລ້ວ, ທັງສອງຈະໃຫ້ລູກຫັ້ນໝັ້ນໝາຍແຕ່ງງານກັນ ເພື່ອສືບທອດຄວາມຮັກແພງ, ເພື່ອສືບທອດອັນມິດຕະພາບກັນໄປເຊັ່ນລູກເຊັ່ນຫຼານ. ຢູ່ຕໍ່ມາອີກຫຼາຍປີ, ທັງສອງສ່ຽວກໍໄດ້ມີລູກສາວ ແລະ ລູກຊາຍ, ເຊິ່ງພານໜຸ່ມບາລຽງນັ້ນໄດ້ມີລູກຊາຍຄົນໜຶ່ງຊື່ທ້າວບາຈຽງ ແລະ ສ່ວນທ້າວໂອລານ ຫຼືວ່າສ່ວນເສດຖີໂອລານນັ້ນໄດ້ມີລູກສາວທີ່ສວຍສົດງົດງາມ ຊື່ນາງມະໂລງ. ໃນລະຫວ່າງທີ່ທັງສອງຄົນຍັງນ້ອຍ, ນາງມະໂລງ ແລະ ກໍທ້າວບາຈຽງໄດ້ໄປມາຫາສູ່ກັນ ແລະ ກໍເຮັດພິທີໝັ້ນໝາຍ ເພື່ອຮັກສາຄຳສັນຍາທີ່ມີໄວ້ຕໍ່ກັນ. ພໍກ້າວເຂົ້າສູ່ໄວໜຸ່ມ, ທ້າວບາຈຽງ ແລະ ກໍນາງມະໂລງ ກໍໄດ້ໄປມາຫາສູ່ກັນເລື້ອຍໆ ແລະ ກໍໄດ້ຮັກກັນ ແລະ ສັນຍາວ່າຈະຮັກກັນໄປຕະຫຼອດ. ຍ້ອນຄວາມງາມຂອງນາງມະໂລງນີ້ເອງ ຈຶ່ງມີຊາຍໜຸ່ມຫຼາຍຄົນເຂົ້າມາ ແລະ ກໍຫວັງເອົານາງມະໂລງນີ້ໄປເປັນຄູ່ຊີວິດ, ແຕ່ນາງມະໂລງນັ້ນກໍໄດ້ປະຕິເສດທຸກຄົນ ເພາະວ່ານາງມະໂລງເອງ ຫຼືວ່ານາງເອງມີຄູ່ຮັກຄູ່ໝັ້ນໝາຍຢູ່ແລ້ວ, ນັ້ນກໍຄືທ້າວບາຈຽງ. ຢູ່ມາມື້ໜຶ່ງ ໄດ້ມີເສດຖີຄົນໜຶ່ງຊື່ທ້າວຈຳປາສັກ ໄດ້ມາຫຼົງຮັກນາງມະໂລງ ແລະ ທ້າວຈຳປາສັກນີ້ເອງກໍໄດ້ຫວັງວ່າຈະເອົານາງມາໂລງນີ້ມາເປັນເມຍໃຫ້ໄດ້. ແຕ່ມາແລ້ວມາເລົ່າ ນາງມາໂລງກໍໄດ້ປະຕິເສດ ເພາະວ່າໃນຈິດໃຈ ໃນຫົວໃຈຂອງນາງເອງມີແຕ່ທ້າວບາຈຽງເທົ່ານັ້ນ ແລ້ວຈະບໍ່ຮັກຊາຍອື່ນນອກຈາກທ້າວບາຈຽງ. ໃນເມື່ອນາງມາໂລງບໍ່ສົນໃຈ, ທ້າວຈຳປາກໍໄດ້ພະຍາຍາມສຸດຂີດເພື່ອຈະເອົານາງມາຄອບຄອງໃຫ້ໄດ້. ທ້າວຈຳປາຈຶ່ງເຂົ້າໄປຫາທາງພໍ່ຂອງນາງມາໂລງ, ເຊິ່ງດ້ວຍຄວາມລ່ຳລວຍຂອງທ້າວຈຳປານີ້ເອງ ບວກກັບຄວາມມັກໃຫຍ່ໃຝ່ສູງ ຫຼືວ່າຄວາມໂລບມາກໂລພາຂອງເສດຖີໂອລານ ພໍ່ຂອງນາງມາໂລງ, ຈຶ່ງເຮັດໃຫ້ພໍ່ຂອງນາງມາໂລງນີ້ເລີ່ມປ່ຽນໃຈ ແລະ ກໍເລີ່ມລືມຄຳສັນຍາທີ່ໃຫ້ໄວ້ກັບສ່ຽວຮັກຂອງຕົນເອງໃນເມື່ອກ່ອນ. ແລ້ວບອກໃຫ້ນາງມາໂລງນັ້ນລືມທ້າວບາຈຽງຊະ ແລ້ວມາແຕ່ງງານກັບທ້າວຈຳປາແທນ. ເມື່ອນາງມາໂລງຜູ້ເປັນລູກໄດ້ຍິນພໍ່ເວົ້າແນວນັ້ນ, ນາງມາໂລງກໍໄດ້ແຕ່ເສຍໃຈ, ຮ້ອງໄຫ້ ແລະ ບໍ່ຄິດວ່າພໍ່ຂອງຕົນເອງນັ້ນຈະເປັນຄົນແບບນີ້. ນາງຈຶ່ງໄດ້ຂັງໂຕເອງໄວ້ໃນຫ້ອງຄົນດຽວ, ເພາະວ່າຫົວໃຈຂອງນາງນັ້ນໄດ້ມອບໃຫ້ທ້າວບາຈຽງໄປໝົດແລ້ວ. ນາງໄດ້ແຕ່ຄິດໃນໃຈວ່າພໍ່ຂອງຕົນເອງນັ້ນບໍ່ໜ້າຈະເປັນຄົນມັກຍົດສາບັນດາສັກ ຈົນວ່າລືມບຸນຄຸນທີ່ເຄີຍຊ່ວຍເຫຼືອໃນເມື່ອກ່ອນ. ຖ້າວ່າບໍ່ມີການຊ່ວຍເຫຼືອໃນມື້ນັ້ນ ອາດຈະບໍ່ມີຊີວິດຂອງພໍ່ໃນມື້ນີ້. ຢູ່ມາມື້ໜຶ່ງ ທ້າວຈຳປາສັກ ຫຼືວ່າທ້າວຈຳປາ ພ້ອມດ້ວຍລູກນ້ອງສີ່ຫ້າຄົນ ກໍໄດ້ເດີນທາງມາຢ້ຽມເສດຖີໂອລານຮອດເຮືອນ ເພື່ອຈະມາເອົາໃຈ ແລະ ກໍຢ້ຽມຊົມຄວາມງາມຂອງນາງມາໂລງ. ພໍແຕ່ກຸ່ມຂອງທ້າວຈຳປາສັກນັ້ນ ຫຼືວ່າກຸ່ມຂອງທ້າວຈຳປານັ້ນ ເດີນທາງມາຮອດເຮືອນຂອງເສດຖີໂອລານ, ເສດຖີໂອລານກໍຟ້າວຟັ່ງເພື່ອມາຕ້ອນຮັບ ແລະ ກໍບໍລິການອາຫານທັງຫວານຄາວ, ກໍພົບກັບຄວາມຜິດຫວັງ ເພາະວ່ານາງມາໂລງນັ້ນບໍ່ຍອມອອກມາພົບໜ້າຂອງທ້າວຈຳປາສັກແມ້ນແຕ່ໜ້ອຍດຽວ. ພໍແຕ່ກຸ່ມຂອງທ້າວຈຳປາສັກນັ້ນເດີນທາງກັບອອກຈາກເຮືອນຂອງນາງມາໂລງ ຫຼືວ່າກັບອອກຈາກເຮືອນຂອງເສດຖີໂອລານບຶດດຽວ, ພໍ່ແມ່ຂອງທ້າວບາຈຽງກໍໄດ້ເດີນທາງມາຮອດເຮືອນເສດຖີໂອລານພໍດີ. ເມື່ອເສດຖີໂອລານຫຼຽວເຫັນສອງສ່ຽວທີ່ເຄີຍເປັນສ່ຽວກັນໃນຕອນນັ້ນມາຮອດເຮືອນ, ກໍເຮັດສີໜ້າບໍ່ພໍໃຈ ເພາະວ່າຢາກຮ້າຍລູກສາວບໍ່ອອກມາຕ້ອນຮັບທ້າວຈຳປາສັກ. ໃນຕອນນັ້ນ ທັງສອງຜົວເມຍບາລ່ຽງກໍໄດ້ຖາມເຖິງເລື່ອງສັນຍາທີ່ເຄີຍໃຫ້ໄວ້, ເລື່ອງສູ່ຂໍນາງມາໂລງທີ່ເຄີຍສັນຍາໄວ້ໃນເມື່ອກ່ອນນັ້ນ ວ່າຈະໃຫ້ລູກຊາຍກັບລູກສາວນັ້ນແຕ່ງງານກັນ. ເສດຖີໂອລານກໍເລີຍເວົ້າອອກມາວ່າ ແຕ່ງກໍແຕ່ງ, ແຕ່ຫາກວ່າຕ້ອງຫາສິນສອດຂອງໝັ້ນໃຫ້ໄດ້ຄົບຕາມຈຳນວນທີ່ຂ້ອຍຈະເວົ້າດັ່ງຕໍ່ໄປນີ້. ເງິນຂັນເງິນຫ້າງ ໝູໝາເປັດໄກ່ ເຫຼົ້າໄຫໄກ່ຕົ້ມ ງົວຄວາຍມ້າຊ້າງນັ້ນ ໃຫ້ຫາໄດ້ແນວລະ 100 ຢ່າງ, ບໍ່ໃຫ້ເກີນ ບໍ່ໃຫ້ຂາດ ບໍ່ໃຫ້ຫຼຸດ. ຖ້າບໍ່ດັ່ງນັ້ນ ຈະບໍ່ມີງານແຕ່ງງານດອງເກີດຂຶ້ນ. ເສດຖີໂອລານເວົ້າອອກມາແນວນັ້ນ ຄິດວ່າຝ່າຍຂອງທ້າວບາຈຽງນັ້ນຈະບໍ່ມີປັນຍາຫາສິນສອດຄ່າດອງໄດ້ແນ່ນອນ. ແຕ່ເຖິງຢ່າງນັ້ນກໍຕາມ, ຍ້ອນຄວາມຮັກ ແລະ ກັບພໍ່ແມ່ ຍາດຕິພີ່ນ້ອງ ພະຍາຍາມຊອກ ພະຍາຍາມຫາ, ບວກກັບຊາວບ້ານທີ່ເຫັນໃຈ ແລະ ກໍດີຕົນສົງສານທ້າວບາຈຽງ ຈຶ່ງໄດ້ປະກອບສ່ວນຜູ້ລະເລັກຜູ້ລະໜ້ອຍ ແລະ ກໍພະຍາຍາມຫາຢ່າງສຸດຂີດ, ແຕ່ກໍຫາໄດ້ມາບໍ່ຄົບ. ໄດ້ແຕ່ໝູໝາເປັດໄກ່ແນວລະ 100 ຢ່າງ, ແຕ່ຍັງຂາດເຫຼືອງົວຄວາຍມ້າຊ້າງ. ແຕ່ກົງກັນຂ້າມເນາະທຸກຄົນ, ຝ່າຍຂອງທ້າວຈຳປາສັກນັ້ນມີຄົບທຸກຢ່າງ, ບໍ່ຂາດຫຍັງຈັກຢ່າງ. ໃນເມື່ອສິນສອດຄ່າດອງຄົບແລ້ວ, ຂະບວນສູ່ຂໍຂອງທ້າວຈຳປາກໍເດີນທາງລ່ວງໜ້ານີ້ເນາະ ໄປກ່ອນຂະບວນຂັນໝາກຂອງທ້າວບາຈຽງ ແລະ ໄປຮອດເຮືອນເສດຖີໂອລານກ່ອນ. ສ່ວນຂະບວນຂັນໝາກຂອງທ້າວບາຈຽງກໍໄດ້ອອກເດີນທາງມາຮອດບ້ານຄັນເຄິງ ເຊິ່ງຢູ່ທາງກົງກັນຂ້າມຟາກແມ່ນ້ຳຂອງອີກເບື້ອງໜຶ່ງຂອງເຮືອນເສດຖີໂອລານນັ້ນ ກໍໄດ້ພາກັນພັກເຊົາຢູ່ທີ່ນັ້ນ. ດ້ວຍຄວາມອິດເມື່ອຍຂອງທ້າວບາຈຽງ ຈຶ່ງໄດ້ນອນເຊືອບຫຼັບໄປຢູ່ກ້ອງຕົ້ນໄມ້ຕົ້ນໜຶ່ງ. ໃນລະຫວ່າງທີ່ທ້າວນັ້ນນອນເຊືອບຫຼັບໄປ, ທ້າວໄດ້ຝັນເຫັນເຖິງນາງມະໂລງ, ຍິງທີ່ຮັກສຸດຫົວໃຈ, ທີ່ມີໃບໜ້າໂສກເສົ້າ, ພ້ອມດ້ວຍນ້ຳຕາອາບແກ້ມ, ຮ້ອງໄຫ້ເອີ້ນຫາແຕ່ທ້າວບາຈຽງ ຊາຍຜູ້ເປັນທີ່ຮັກ. ແລ້ວທ້າວບາຈຽງກໍໄດ້ກະໂດດເຂົ້າໄປກອດດ້ວຍຄວາມດີໃຈ. ຢູ່ມາບຶດໜຶ່ງ, ນາງມະໂລງກໍຫາຍແວັບໄປກັບຕາ. ບາຈຽງໄດ້ແຕ່ຮ້ອງຫາແລ້ວກໍສະດຸ້ງຕື່ນ, ແລ້ວທ້າວກໍຮູ້ດີວ່າຄວາມຝັນນີ້ມັນຄົງຈະເປັນຝັນຮ້າຍ ຫຼືວ່າເປັນລາງທີ່ບໍ່ດີ. ພໍເສດຖີໂອລານໄດ້ຮູ້ວ່າຂະບວນຂັນໝາກຂອງທ້າວບາຈຽງນັ້ນກຳລັງຈະຂ້າມຂອງ ໃກ້ຈະມາຮອດເຮືອນຂອງຕົນເອງ, ເສດຖີໂອລານຈຶ່ງພະຍາຍາມສະກັດກັ້ນຂະບວນຂັນໝາກຂອງທ້າວບາຈຽງ ໂດຍແຕ່ງໃຫ້ຄົນ 10 ກວ່າຄົນເດີນທາງໄປລັດໜ້າຂະບວນຂັນໝາກຂອງທ້າວບາຈຽງ ແລະ ບອກໃຫ້ອອກກົນອຸບາຍຕົວະວ່າ ນາງມາໂລງ ເຊິ່ງເປັນທີ່ຮັກຂອງທ້າວບາຈຽງນັ້ນ ແມ່ນໄດ້ເສຍຊີວິດແລ້ວ, ພ້ອມທັງຊີ້ມືບອກວ່າໂລງສົບຂອງນາງມາໂລງນັ້ນ ເພິ່ນໄດ້ໄປປະໄວ້ຢູ່ພູຟາກເບື້ອງນັ້ນ ຕາມຄຳຂໍຂອງນາງມາໂລງກ່ອນຕາຍ ເພື່ອຈະໄດ້ແນມເຫັນໜ້າຂອງຄົນຮັກຢູ່ໄກໆ. ເມື່ອທ້າວບາຈຽງຮູ້ແນວນັ້ນ, ທ້າວບາຈຽງກໍເໝືອນກັບຟ້າຜ່າລົງກາງຫົວໃຈ, ຫົວເຂົ່ານີ້ອ່ອນຊຸບໂຕລົງຢູ່ກັບພື້ນ, ໜ້າຕາມືດມົວ, ແລ້ວທ້າວກໍຂາດໃຈຕາຍຢູ່ບໍລິເວນນັ້ນ. ພໍ່ແມ່ຂອງບາຈຽງສຸດແສນທີ່ຈະເສຍໃຈ, ພ້ອມທັງພາກັນຖອກໄຫເຫຼົ້າ, ຖອກສາເຫຼົ້າລົງກອງກັນເປັນໜ່ວຍພູ ແລະ ກໍກາຍເປັນພູສາເຫຼົ້າມາຈົນເຖິງປັດຈຸບັນນີ້ ແລະ ເປັນເປັດເປັນໄກ່ທີ່ຄົວແລ້ວ ກໍໄດ້ພາກັນຖອກຖິ້ມຈົນກາຍເປັນພູ, ເອີ້ນວ່າເປັນພູກອງໄກ່ ແລະ ກໍກາຍເປັນຊື່ເອີ້ນຈົນເຖິງປັດຈຸບັນ. ສ່ວນສົບຂອງທ້າວບາຈຽງກໍຝັງຢູ່ບໍລິເວນໃກ້ພູແຖວໆນັ້ນ ເພື່ອຈະໄດ້ແນມເຫັນສົບຂອງຄົນທີ່ຕົນເອງຮັກ ແລະ ກໍໄດ້ກາຍເປັນພູບາຈຽງມາຈົນເຖິງປັດຈຸບັນນີ້ເຊັ່ນດຽວກັນ. ສ່ວນນາງມາໂລງ ພໍຮູ້ຂ່າວວ່າຄົນຮັກຂອງຕົນເອງນັ້ນໄດ້ຕາຍຈາກໂລກນີ້ໄປແລ້ວ ດ້ວຍກົນອຸບາຍຂອງພໍ່ຕົນເອງ, ນາງກໍໄດ້ແຕ່ຮ້ອງໄຫ້ຮ່ຳໄຫ້ຈົນນ້ຳຕາອອກເລືອດ ເພາະນາງໄດ້ຖືກພໍ່ນີ້ກັກຂັງ ລໍຖ້າການເຂົ້າພິທີງານແຕ່ງກັບທ້າວຈຳປາສັກ. ຜູ້ເປັນແມ່ໄດ້ຄິດອີ່ຕົນສົງສານລູກສາວຂອງຕົນເອງ, ຈຶ່ງໄດ້ໄປໄຂປະຕູໃຫ້ລູກສາວນັ້ນອອກໄປ. ພໍນາງໄດ້ອອກຈາກເຮືອນແລ້ວ, ນາງກໍໄດ້ແລ່ນບຸກປ່າຜ່າດົງ, ປາກກໍຮ້ອງແຕ່ຊື່ບາຈຽງໄປຈົນສຸດທາງ. ໃນເມື່ອເສດຖີໂອລານຮູ້ວ່າລູກສາວຂອງຕົນເອງນັ້ນໄດ້ໜີອອກຈາກບ້ານໄປແລ້ວ, ຈຶ່ງໄດ້ແລ່ນຕາມຫຼັງເພື່ອຈັບນາງນັ້ນມາເຂົ້າພິທີງານແຕ່ງໃຫ້ໄດ້. ນາງໄດ້ແລ່ນຂຶ້ນໄປຮອດໂລງສົບທີ່ພໍ່ຂອງຕົນເອງໃຫ້ຄົນຫາມຂຶ້ນໄປປະວາງໄວ້ນັ້ນ ເພື່ອຫຼອກທ້າວບາຈຽງ. ນາງກໍເລີຍເອົາມືເສີຍຜົມໜ້າຜາກ ຫັນໜ້າໄປທາງບ້ານຂອງທ້າວບາຈຽງເປັນເທື່ອສຸດທ້າຍ, ຄືກັບບອກວ່າຈະອຳລາຄູ່ຮັກ ແລະ ໄປພົບກັນຢູ່ທີ່ສະຫວັນ. ນາງໄດ້ຕັດສິນໃຈເຂົ້າໄປນອນຢູ່ໃນໂລງສົບໂຕນັ້ນ ແລ້ວກໍຂາດໃຈຕາຍຕາມຄົນຮັກໄປ. ສ່ວນເສດຖີໂອລານນັ້ນ ພໍແລ່ນໄປຮອດບ່ອນເຊິ່ງກ່ອນໜ້ານີ້ 20 ປີກ່ອນ ທີ່ປ້າຕົນເອງເຄີຍຖືກເສືອໄລ່ກິນໃນຄາວນັ້ນ, ແລ້ວພໍ່ຂອງທ້າວບາຈຽງນັ້ນໄປຊ່ວຍຊີວິດໃນເມື່ອກ່ອນ. ພໍດີເສືອຕົວເກົ່າຍັງວົນວຽນຢູ່ບໍລິເວນປ່າບ່ອນເກົ່ານັ້ນ. ພໍເສດຖີໂອລານໄປຮອດຈຸດເດີມ, ຈຸດທີ່ເຄີຍຖືກເສືອກິນນັ້ນ, ເສືອໂຕເກົ່າກໍໄດ້ອອກມາລັດທາງ ເພື່ອຫວັງທີ່ຈະເອົາເສດຖີໂອລານໄປເປັນອາຫານຄືໃນເມື່ອກ່ອນ. ເສດຖີໂອລານໄດ້ເຫັນເສືອໂຕນັ້ນກໍຕົກໃຈຢ່າງສຸດຂີດ ແລະ ກໍຮ້ອງຂໍຄວາມຊ່ວຍເຫຼືອ, ແຕ່ໃນຕອນນີ້ບໍ່ມີໃຜສາມາດຊ່ວຍເຫຼືອລາວໄດ້ຄືແຕ່ເກົ່າ. ພໍດີພານບາລຽງໄດ້ຍ່າງກາຍມາບໍລິເວນນັ້ນພໍດີ, ເສດຖີຈຶ່ງຍົກມືຂໍຄວາມຊ່ວຍເຫຼືອຈາກພານບາລຽງອີກເທື່ອໜຶ່ງ, ແຕ່ມັນກໍສາຍໄປຊະແລ້ວ. ເສືອໂຕນັ້ນໄດ້ໂດດຄຸບຄາບຄໍເສດຖີໂອລານແກ່ເຂົ້າປ່າ. ເສືອໂຕນັ້ນກໍກິນເສດຖີໂອລານເປັນອາຫານເນາະ. ອັນນີ້ຄືຕຳນານຄວາມຮັກອັນຍິ່ງໃຫຍ່, ຕຳນານຄວາມຮັກອັນບໍລິສຸດແຫ່ງດິນແດນລາວໃຕ້, ເຊິ່ງມີອຸປະສັກກີດກັ້ນໂດຍພໍ່ ໂດຍຝ່າຍຜູ້ໃຫຍ່ ຈົນເຮັດໃຫ້ທັງຄົນຮັກທັງສອງນັ້ນໄດ້ຕາຍຈາກໂລກນີ້ໄປ. ສ່ວນວິນຍານຂອງທ້າວບາຈຽງ ແລະ ກໍນາງມາໂລງນັ້ນ ໄດ້ໄປພົບຮັກກັນຢູ່ທີ່ສະຫວັນຊັ້ນຟ້າ ແລະ ກໍເປັນຕຳນານເລົ່າຂານ, ເປັນຕຳນານເກົ່າແກ່ຂອງແຂວງຈຳປາສັກ ທີ່ເລົ່າສືບທອດກັນມາ. ນີ້ກໍຄືເລື່ອງລາວຄວາມຮັກຂອງທ້າວບາຈຽງ ແລະ ກໍນາງມາໂລງ, ຕຳນານແຫ່ງລາວໃຕ້. ສຳລັບຄລິບນີ້ແມ່ນໝົດສ່ຳນີ້. ຂໍຂອບໃຈທີ່ທຸກທ່ານໄດ້ໃຫ້ກຽດຕິດຕາມຮັບຟັງຕັ້ງແຕ່ຕົ້ນພຸ້ນແຫຼະເນາະ ຈົນຈົບ. ຫວັງວ່າທ່ານຊິສະໜຸກສະໜານກັບການເລົ່າເລື່ອງຂອງຂ້າພະເຈົ້າເນາະ. ສະບາຍດີ.